Price Action ຫຼືວ່າພຶດຕິກຳຂອງລາຄາ. ຖ້າເຮົາອ່ານ Price Action ເປັນນີ້ ເຮົາຈະເປັນຄົນໜຶ່ງທີ່ສາມາດສ້າງກຳໄລໄດ້ຫຼາຍເລີຍທຸກຄົນ. ເປັນຫຍັງຄືວ່າຈັ່ງຊັ້ນ? ແນ່ນອນເນາະ ພຶດຕິກຳຂອງລາຄາ ບໍ່ວ່າຈາກການເບິ່ງຈາກກຣາຟຍ້ອນຫຼັງຈາກອະດີດ ຫຼືວ່າເບິ່ງຈາກແທ່ງທຽນນີ້ ເຮົາເຫັນໄດ້ເລີຍເນາະ ວ່າກຣາຟຊ່ວງນີ້ມັນມີພຶດຕິກຳລາຄາມັນເປັນແບບໃດ. ດຽວມື້ນີ້ຂ້ອຍຈະມາບອກຂັ້ນຕອນເນາະ. ສຳລັບໂຕທີ່ຂ້ອຍສັງເກດເຫັນຫຼັກໆເນາະ ຫຼັກໆເລີຍທຳອິດນີ້ຕ້ອງເບິ່ງແນວໂນ້ມໃຫ້ເປັນ ລາຄາ ຫຼືວ່າເທຣນ ໂຕທີ່ເຄີຍເກີດມາ ມັນກຳລັງຢູ່ໃນເທຣນແບບໃດ ແນວໂນ້ມຂາຂຶ້ນຂາລົງເນາະ. ກະແນ່ນອນແຫຼະ ຄັນວ່າເຮົາເບິ່ງແນວໂນ້ມຕະຫຼາດບໍ່ເປັນ ເຮົາເທຣດຈັ່ງໃດເຮົາກະແຈບ ເທຣດຈັ່ງໃດເຮົາກະເສຍເງິນ. ເທຣນຂາຂຶ້ນ ກົດຂາຍ ເທຣນຂາລົງ ກົດຊື້ ອັນນັ້ນເຂົາເອີ້ນວ່າການສວນເທຣນ. ອັນດັບໜຶ່ງເດີ ໃຫ້ທຸກຄົນເບິ່ງເທຣນໃຫ້ເປັນ ເບິ່ງໃຫ້ເປັນເນາະ. ຂັ້ນຕອນການເບິ່ງນີ້ມັນກະເອີ້ນໄດ້ວ່າບໍ່ມີອີ່ຫຍັງຍາກຈົນເກີນໄປເນາະ ສຳລັບໃນການເບິ່ງເທຣນເນາະ. ສັງເກດເບິ່ງແທ່ງທຽນມັນ ຖ້າວ່າມັນກໍ່ໂຕເປັນແທ່ງທຽນແດງລົງມາ ເຮົາກໍເຫັນໄດ້ເລີຍວ່າ ກຣາຟມັນເປັນແນວໂນ້ມຂາລົງ ເປັນເທຣນຂາລົງແບບຊັດເຈນ. ຖ້າວ່າມັນກໍ່ໂຕເປັນແທ່ງຂຽວຂຶ້ນໄປ ມັນເປັນເທຣນຂາຂຶ້ນ ງ່າຍໆເລີຍເນາະ ຫຼືວ່າມັນເປັນສະຫຼັບເນາະ ເປັນແທ່ງທຽນສະຫຼັບ ຂຽວແດງ ແດງຂຽວ ສະຫຼັບປະປົນກັນໄປ ເອີ້ນວ່າໄຊເວເນາະ. ສຳລັບເທຣນກະຊິມີຢູ່ສາມເນາະ ສາມເທຣນນີ້ແຫຼະເນາະ. ກະມີອັບເທຣນ ດາວເທຣນ ແລ້ວກະໄຊເວເນາະ. ແລະ ຂັ້ນຕອນຕໍ່ມາ ຫຼັງຈາກທີ່ເຮົາເບິ່ງເທຣນເປັນແລ້ວນີ້ ແນວຮັບແນວຕ້ານເນາະ ແນວຮັບແນວຕ້ານ ເຮົາສາມາດທີ່ຈະຊູມເບິ່ງກຣາຟຍ້ອນຫຼັງໄດ້ວ່າ ທີ່ຜ່ານມາເນາະ ຍົກຕົວຢ່າງຄືລາຄາຂອງບິດຄອຍເນາະ ຢູ່ທີ່ 65,000 ເນາະ ອັນນີ້ຄືຍົກຕົວຢ່າງເດີເນາະ 65,000 ຫຼັງຈາກທີ່ລາຄາຂຶ້ນໄປຮອດ 65,000 ມັນຈະກັບໂຕລົງມາ ມັນບໍ່ສາມາດທີ່ຈະທະລຸ 65,000 ຂຶ້ນໄປໄດ້ເນາະ 65,000 ເນາະ ແລະ ແນວຮັບນີ້ເອົາປະມານ 55,000 ຖ້າລາຄາລົງມາຮອດ 55,000 ນີ້ ກຣາຟ ຫຼືວ່າແທ່ງທຽນມັນຈະກັບໂຕຂຶ້ນມາເນາະ. ອັນນີ້ຄືເອີ້ນໄດ້ງ່າຍໆເລີຍວ່າຈຸດນັ້ນນີ້ມີຖານແນວຮັບທີ່ແຂງແຮງເນາະ ວ່າຊັ້ນຊະ. ຖ້າມັນລົງມາປຶບເນາະ ມັນລົງມາ ລົງມາ ຮອດແລ້ວມັນດີດຂຶ້ນໄປອີກ ຮອດແລ້ວມັນດີດຂຶ້ນໄປອີກເນາະ ມັນບໍ່ສາມາດທີ່ຈະທະລຸລາຄາໂຕນັ້ນລົງມາໄດ້ ຕົວນັ້ນເອີ້ນວ່າເປັນແນວຮັບໃຫຍ່ເລີຍເນາະ. ແລະ ຖ້າວ່າເຮົາເບິ່ງເນາະ ໃນທາມເຟຣມໄລຍະສັ້ນເນາະ 30 ວິນີ້ກະ ແນວຮັບແນວຕ້ານນີ້ ຖ້າເຮົາເບິ່ງແບບ ມັນຫຼຸດລື່ນກັນພຽງແຕ່ຫຼັກຮ້ອຍເນາະ ຫຼັກຮ້ອຍ 100 200 ເນາະ 300 400 ຫຼືວ່າເຮົາຊູມເບິ່ງກໍໄດ້ເນາະ ຊູມເບິ່ງໄກໆໜ້ອຍໜຶ່ງ ເຮົາຈະເຫັນແບບຊັດເຈນເນາະ. ການທີ່ເຮົາເບິ່ງເນາະ ພຶດຕິກຳຍ້ອນຫຼັງ ຖານແນວຮັບແນວຕ້ານເປັນ ອັນນີ້ນີ້ຊ່ວຍໄດ້ຫຼາຍເນາະ ຊ່ວຍໄດ້ຫຼາຍ. ແຕ່ຖ້າວ່າຢູ່ໃນທາມເຟຣມໄລຍະສັ້ນເນາະ ຖານແນວຮັບແນວຕ້ານກະຍັງບໍ່ຖືວ່າ 100% ເນາະ. ເປັນຫຍັງເຮົາຄືຕ້ອງເບິ່ງແນວໂນ້ມໃຫ້ເປັນເນາະ ຖ້າວ່າຊິເບິ່ງແຕ່ຖານແນວຮັບແນວຕ້ານຢ່າງດຽວກໍບໍ່ໄດ້ເນາະ. ອັນນີ້ຄືການອ່ານພຶດຕິກຳລາຄາເນາະ ຖ້າເຮົາອ່ານເທຣນເປັນເນາະ ເບິ່ງແນວຮັບແນວຕ້ານເປັນເນາະ. ໂຕຕໍ່ມາທີ່ທຸກຄົນຄວນເບິ່ງນັ້ນກໍຄືແທ່ງທຽນທີ່ ແຕ່ລະແທ່ງທຽນນີ້ບົ່ງບອກອີ່ຫຍັງເນາະ ແທ່ງທຽນທີ່ມີໄສ້ ແທ່ງທຽນທີ່ປິດເຕັມ ແທ່ງທຽນທີ່ເກີດມາແບບລັກສະນະແບບເອັນກູຟິງບໍ່ເນາະ ມັນບົ່ງບອກອີ່ຫຍັງວ່າຊັ້ນຊະ. ແທ່ງທຽນໂດຈິ ແທ່ງທຽນມີໄສ້ທັງລຸ່ມທັງເທິງ ແທ່ງທຽນທີ່ມີແຮງຊື້ແຮງຂາຍ 100% ນີ້ເຮົາເບິ່ງຈັ່ງໃດເນາະ ເຮົາອ່ານແທ່ງທຽນໃຫ້ອອກ ອ່ານແທ່ງທຽນໃຫ້ເປັນ. ອົງປະກອບຂອງແທ່ງທຽນນີ້ ບໍ່ຮູ້ວ່າທຸກຄົນຮູ້ເບິດແລ້ວບໍ່ເນາະ ບໍ່ວ່າຈະເປັນເນື້ອທຽນ ໄສ້ທຽນ ທຽນແດງນີ້ເນາະ ຈຸດ ລາຄາເປີດ ລາຄາປິດຢູ່ໃສເນາະ ໂຕນີ້ກະໃຫ້ທຸກຄົນເບິ່ງໃຫ້ເປັນເນາະ ວ່າເລື່ອງແທ່ງທຽນ. ຖ້າວ່າເບິ່ງແທ່ງທຽນບໍ່ເປັນອີກກະຫຍຸ້ງອີກ ຫຍຸ້ງອີກເລີຍເນາະ. ຄືແທ່ງທຽນໂຕນີ້ມັນບົ່ງບອກເຖິງຫຍັງເນາະ ຕົວຢ່າງວ່າໂດຈິບໍ່ ມັນບົ່ງບອກເຖິງຄວາມລັງເລຫຍັງບໍ່ເນາະ ຫຼືວ່າຈັ່ງໃດ. ໂຕນີ້ກະໃຫ້ທຸກຄົນເບິ່ງໃຫ້ເປັນເນາະ ໂຕນີ້ກະຖືວ່າສຳຄັນຫຼາຍເນາະ. ຫຼັງຈາກທີ່ເຮົາເບິ່ງແທ່ງທຽນເປັນແລ້ວເນາະ ໂຕຕໍ່ມາທີ່ທຸກຄົນຄວນເບິ່ງເນາະ ໂຕນີ້ຂ້ອຍກະເຫັນຫຼາຍວ່າທຸກຄົນຍັງເບິ່ງບໍ່ອອກເນາະ ຍັງເບິ່ງບໍ່ອອກເລີຍເນາະ ກໍຄືການເບິ່ງໂຄງສ້າງຂອງຕະຫຼາດ ໂຄງສ້າງຂອງຕະຫຼາດເນາະ. ເຮົາເບິ່ງຈັ່ງໃດໂຄງສ້າງຂອງຕະຫຼາດ? ແນ່ນອນວ່າເຮົາຈະເຫັນວ່າ ລາຄາມັນຂຶ້ນໄປສູງສຸດເນາະ ຈຸດສູງສຸດ ຫຼືວ່າໄຮ ໂລ ຈຸດຕ່ຳສຸດເນາະ ເບິ່ງໄຮ ເບິ່ງໂລໃຫ້ມັນເປັນເນາະ. ຄືມັນເປັນເທຣນຢູ່ ຍົກຕົວຢ່າງວ່າເປັນເທຣນຂາລົງເນາະ ມັນອາດຈະລົງມາເນາະ ທຳ new low ໃໝ່ເນາະ new high ທີ່ວ່າ ທີ່ມັນເປັນເທຣນຂາລົງຄືກັນເນາະ ມັນຈະຂຶ້ນແລ້ວກໍລົງ ລົງ ລົງ ແຕ່ເຮົາເບິ່ງແນວໂນ້ມມັນຈະເປັນຂາລົງເນາະ. ຕົວນີ້ເຮົາເບິ່ງໂຄງສ້າງໃຫ້ມັນອອກເນາະ ຖ້າເຮົາເບິ່ງໂຄງສ້າງບໍ່ອອກນີ້ກະຍັງຍາກຢູ່ເນາະ. ກະແນ່ນອນທຸກຄົນ ຄລິບນີ້ຂ້ອຍບໍ່ໄດ້ເຈາະເລິກວ່າເຮົາຕ້ອງເບິ່ງລາຍລະອຽດອີ່ຫຍັງແບບໃດເນາະ ແຕ່ອັນນີ້ຄືແຕ່ລະຂັ້ນຕອນເນາະ ແຕ່ລະຫົວຂໍ້ທີ່ຂ້ອຍຢາກໃຫ້ທຸກຄົນໄປທຳຄວາມຮູ້ຈັກ ແລ້ວກະເຈາະເລິກຕື່ມເນາະ ຫຼືວ່າທຸກຄົນຕິດຕາມໄວ້ ດຽວຂ້ອຍຈະມາບອກອີກເນາະ. ແລະ ໂຕສຸດທ້າຍຊະເນາະ ໂຕສຸດທ້າຍ ໃຫ້ຮູ້ຈັກຈຸດທີ່ຄວນເຂົ້າເນາະ ຈຸດທີ່ຄວນເຂົ້າ ຫຼືວ່າມີສັນຍານທີ່ບອກວ່າ ຈຸດນີ້ເປັນຕາເຂົ້າອໍເດີ ຈຸດນີ້ບໍ່ເປັນຕາເຂົ້າ ຈຸດນີ້ເປັນຕາລໍເນາະ. ໃຫ້ທຸກຄົນຮູ້ຈັກໃນຈຸດນີ້ວ່າຊັ້ນຊະ. ຄືຂ້ອຍນີ້ ຂ້ອຍຈະມີອິນດິເຄເຕີທີ່ຂ້ອຍເບິ່ງເປັນປະຈຳເນາະ ກໍຄືສອງເສັ້ນຄ່າສະເລ່ຍ Moving Average Double ເນາະ. ຖ້າໃຜທີ່ເຫັນຄລິບຂ້ອຍເປັນປະຈຳ ມັນຈະມີຈຸດຕັດກັນຂອງສອງເສັ້ນອິນດິເຄເຕີຕົວນັ້ນເນາະ ມັນຈະມີເສັ້ນໜຶ່ງໄວ ແລ້ວກໍເສັ້ນໜຶ່ງຊ້າ. ຫຼັງຈາກທີ່ເສັ້ນທີ່ໄວເນາະ ມາຕັດເສັ້ນທີ່ຊ້າເນາະ ຖ້າວ່າມັນຕັດລົງມາ ຕັດລົງມາ ກຣາຟກຳລັງບົ່ງບອກວ່າມັນຈະກັບໂຕເປັນເທຣນຂາລົງ ເຮົາກໍເລີຍຕາມຂາຍເລີຍເນາະ. ຖ້າວ່າມັນຕັດຂຶ້ນ ຂະໜານກັນຂຶ້ນ ກຣາຟກຳລັງເປັນເທຣນຂາຂຶ້ນ ເຮົາກໍຕາມຊື້ເລີຍເນາະ. ແບບນີ້ແຫຼະທີ່ເຮັດໃຫ້ຂ້ອຍສາມາດເກັບກຳໄລໄດ້ ເອີ້ນໄດ້ວ່າຫຼາຍເຕີບເລີຍເນາະ. ຖ້າທຸກຄົນອ່ານພຶດຕິກຳຂອງລາຄາເປັນເນາະ ໂດຍຫ້າຂັ້ນຕອນນີ້ເນາະ ຫຼືວ່າອົງປະກອບທັງຫ້ານີ້ ຖ້າທຸກຄົນເກັ່ງເນາະ ເກັ່ງເບິດເນາະ ເບິ່ງແນວຮັບແນວຕ້ານ ເບິ່ງເທຣນ ເບິ່ງແທ່ງທຽນ ເຮົາສາມາດທີ່ຈະຮູ້ໄດ້ເບິດເລີຍ. ທຸກຄົນສ້າງກຳໄລໄດ້ເນາະ ມີໂອກາດສ້າງກຳໄລໄດ້ ແຕ່ຕົວທີ່ຕັດສິນບາດນັ້ນກະຢູ່ທີ່ແຜນການທຸກຄົນເນາະ ລະບຽບວິໄນ ຫຼືວ່າອາລົມ ຄວາມໂລບ ອີ່ຫຍັງຕ່າງໆເນາະ. ອັນນີ້ຈະເວົ້າເຖິງເທັກນິກເນາະ ອັນນີ້ນີ້ຢູ່ໃນເທັກນິກທຸກຄົນເນາະ ເວົ້າເລື່ອງການເບິ່ງ price action ເນາະ ຫຼືວ່າພຶດຕິກຳຂອງລາຄາເນາະ ເວົ້າເລື່ອງການເທຣດ ເພາະວ່າເຮົາໂດຍການທີ່ເຮົາເບິ່ງກຣາຟເນາະ ເບິ່ງກຣາຟ ເບິ່ງລາຄາອີ່ຫຍັງຕ່າງໆເນາະ. ຖ້າงั้ນກະລອງເບິ່ງທຸກຄົນເນາະ ລອງໄປປະຕິບັດເບິ່ງເນາະ ຫຼືວ່າຖ້າທຸກຄົນຢາກເຈາະເລິກທາງດ້ານນີ້ເນາະ ດຽວຂ້ອຍຈະເຮັດຄລິບອອກມາເຈາະເລິກແຕ່ລະຂັ້ນຕອນເນາະ ວ່າໃນການເບິ່ງເທຣນ ເບິ່ງແນວໂນ້ມຂາຂຶ້ນຂາລົງເປັນຈັ່ງໃດ ເທຣດຕາມເທຣນ ສວນເທຣນເນາະ ໃນຄລິບຕໍ່ໄປເດີທຸກຄົນເດີເນາະ. ໃນຄລິບຕໍ່ໄປຂ້ອຍຈະເຈາະເລິກໃຫ້ເນາະ ແຕ່ວ່າໃນການເບິ່ງພຶດຕິກຳຂອງລາຄາເນາະ price action ນີ້ ຫ້າຂັ້ນຕອນນີ້ທຸກຄົນເອົາໄປເຈາະເລິກໄດ້ເນາະ ເອົາໄປປະຕິບັດໄດ້ ເອົາໄປຝຶກຝົນເບິ່ງກ່ອນໄດ້ເນາະ. ຖ້າວ່າທຸກຄົນຍັງບໍ່ເກັ່ງເນາະ ທັງຫ້າຂັ້ນຕອນນີ້ ຍາກທີ່ຈະສ້າງກຳໄລໄດ້ວ່າຊັ້ນຊະ. ຖ້າຍັງບໍ່ຮູ້ເລີຍວ່າແທ່ງທຽນແມ່ນຫຍັງ ເບິ່ງເທຣນບໍ່ເປັນນີ້ ຢ່າຟ້າວລົງທຶນເທື່ອທຸກຄົນເນາະ ໃຫ້ສຶກສາຫາຄວາມຮູ້ໄປກ່ອນເນາະ. ໂອເຄທຸກຄົນ ສຳລັບຄລິບນີ້ກະເອົາໄວ້ພຽງເທົ່ານີ້ເນາະ. ກະແນ່ນອນທຸກໆການລົງທຶນມີຄວາມສ່ຽງ ໃຜທີ່ຢາກສຶກສາ ຢາກຮຽນຮູ້ທາງດ້ານນີ້ ໃຫ້ຕັ້ງໃຈສຶກສາແທ້ໆເນາະ ຢ່າມັກງ່າຍເນາະ ໃຫ້ສຶກສາໃຫ້ຕົວເອງມີຄວາມຮູ້ ແລະ ບໍ່ຈຳເປັນຕ້ອງເຊື່ອຟັງດອກ ຄົນອື່ນເວົ້າຈັ່ງຊັ້ນຈັ່ງຊີ້ເນາະ ໃຫ້ເຮົາມີຄວາມຮູ້ ເຮົາຕັດສິນໃຈດ້ວຍຕົນເອງເນາະ. ຄືທີ່ຂ້ອຍເວົ້າ ທຸກຄົນກະບໍ່ຈຳເປັນຕ້ອງເຊື່ອເບິດເນາະ ທຸກຄລິບທີ່ເວົ້າລົງໄປ ໃຫ້ທຸກຄົນພິຈາລະນາເນາະ. ຖ້າທຸກຄົນຄິດວ່າ ໂອເຄ ມັນດີ ມັນຖືກ ກະນຳໄປປັບໃຊ້ທຸກຄົນເນາະ. ທຸກໆການລົງທຶນມີຄວາມສ່ຽງເນາະ ແລະ ທຸກຄລິບທີ່ຂ້ອຍເຮັດລົງໄປບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາລົງທຶນ ເຂົ້າມາເທຣດຕາມແຕ່ຢ່າງໃດເນາະ ເປັນພຽງການແຊແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈ ຢາກສຶກສາ ຢາກລົງທຶນທາງດ້ານນີ້ຊື່ໆ ທຸກຄົນເນາະ. ໂອເຄ ຖ້າເຫັນວ່າຄລິບຂ້ອຍມີປະໂຫຍດເນາະ ຢ່າລືມກົດຕິດຕາມໄວ້ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປເດີທຸກຄົນເດີ.